ສະບາຍດີ, ຂ້າພະເຈົ້າຊື່ ທ້າວ ທິລະວັດ ຈັນນາວົງ, ລະຫັດນິສິດ 68010118510. ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງຂອງບຸນເດືອນຫົກ ບຸນບັ້ງໄຟ ຈາກ 12 ຮີດ ວ່າປະຫວັດຄວາມເປັນມາຂອງບຸນບັ້ງໄຟເປັນຍັງໄງ. ພ້ອມແລ້ວໄປກັນເລີຍ. ພະຍາແຖນ ແລະ ການຂໍຝົນ. ພະຍາຄັນຄາກ ແລະ ພະຍາແຖນ. ໃນນິທານພື້ນເມືອງ, ພະຍາຄັນຄາກ ຫຼື ພະຍາຄັນຄັນ ຫຼື ກະສັດຄັນຄາກ ໄດ້ຕໍ່ສູ້ກັບພະຍາແຖນ ຫຼື ເທບພະເຈົ້າແຫ່ງຝົນ ເພື່ອເອົາຝົນ, ເຊິ່ງເປັນສັນຍາຈາກລູກສອນໄຟທີ່ນຳເອົາໂລກກັບຄືນສູ່ຊີວິດ. ຄວາມເຊື່ອພະຍານາກ, ສັນຍະລັກນ້ຳ. ນາກຖືກຖືວ່າເປັນສັນຍະລັກທີ່ສຳຄັນຂອງນ້ຳໃນວັດທະນະທຳພາກຕາເວັນອອກສຽງເໜືອຂອງໄທ. ຊາວບ້ານນະມັດສະການດ້ວຍບັ້ງໄຟທີ່ຕົກແຕ່ງເປັນຮູບຊົງນາກ. ວັນໂຮມ ໃນວັນບ້ານ, ຊາວບ້ານໄດ້ນຳເອົາບັ້ງໄຟຂອງເຂົາເຈົ້າສະແດງໃຫ້ກັນແລະກັນ, ພ້ອມກັບການຟ້ອນບັ້ງໄຟແບບດັ້ງເດີມ, ເຊິ່ງສະແດງໃຫ້ເຫັນເຖິງຄວາມສາມັກຄີຂອງຊຸມຊົນ. ການຈຸດບັ້ງໄຟ. ການຍິງຈະຫຼວດເປັນວິທີການຄາດເດົາຝົນ. ຖ້າຈະຫຼວດບິນສູງ, ມັນຊີ້ບອກວ່າລະດູຝົນຈະມາຮອດດ້ວຍດີ. ກິດຈະກຳມ່ວນຊື່ນໃນງານບຸນບັ້ງໄຟ. ວັນໂຮມ ໃນວັນບ້ານ, ຊາວບ້ານມາເຕົ້າໂຮມກັນເພື່ອຕົກແຕ່ງດອກໄມ້ໄຟ, ເຮັດບຸນຢູ່ວັດ ແລະ ເພີ່ມສີສັນໃຫ້ການບຸນທາງສາສະໜາ. ແຫ່ນີ້ການຟ້ອນລຳ ແລະ ຮ້ອງເພງພື້ນເມືອງຂອງໄທ ແລະ ລາວ, ເຊິ່ງເຕັມໄປດ້ວຍຄວາມສຸກ ແລະ ຄວາມມ່ວນຊື່ນຈາກຊາວບ້ານໃນງານ. ການແຂ່ງຂັນຈູດບັ້ງໄຟ. ການແຂ່ງຂັນຍິງດອກໄມ້ໄຟໄດ້ຈັດຂຶ້ນເທິງເວທີເພື່ອສ້າງຄວາມມ່ວນຊື່ນ ແລະ ຄວາມທ້າທາຍທັກສອງຜູ້ເຂົ້າຮ່ວມໃນງານ. ແລະ ເລື່ອງບຸນບັ້ງໄຟກໍຂໍຈົບພຽງເທົ່ານີ້. ຂໍຂອບໃຈ.